ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກະມາຫາຢູ່ຫາກິນພີ່ນ້ອງ. ມື້ນີ້ຊິລົງຫ້ວຍພີ່ນ້ອງ ຊິໄລ່ມອງແດ່ ຊິໃສ່ເບັດນຳເນາະ. ເຮົາກໍມາກັນສອງຄົນ ມາກັນສອງຄົນພີ່ນ້ອງ. ເຮົາກໍຊິເດີນທາງໄປເນາະ. ຕອນນີ້ກຳລັງມາຮອດເຄິ່ງທາງພີ່ນ້ອງ. ໄປພີ່ນ້ອງ ໄປຮັບຊົມກັນ. ສະບາຍດີພີ່ນ້ອງ ຕອນນີ້ເຮົາມາຮອດເຄິ່ງທາງເນາະພີ່ນ້ອງ. ເຮົາກໍໄດ້ເຫັນຮັງເຜິ້ງພີ່ນ້ອງ ຮັງເຜິ້ງເທິງນີ້ ເທິງຕົ້ນໄມ້ໃນແຄມທາງເນາະ ຮັງເຜິ້ງນ້ອຍພີ່ນ້ອງ. ເຮົາກໍຊິມາເອົາກັນ ຊິມາຕີລັງເຜິ້ງກັນພີ່ນ້ອງ. ໄປ ໄປເບິ່ງກັນພີ່ນ້ອງ. ໄປພີ່ນ້ອງ ໄປລຸຍກັນ ໄປລຸຍຮັງເຜິ້ງ ຮັງນີ້ກັນ. ຕອນນີ້ກຳລັງເລີ່ມແລ້ວພີ່ນ້ອງ. ແມ່ມັນຕົກລົງມາຈາກຂ້ອຍຫຍ້ານີ້ ເກືອບໃສ່ຕົວຫົວຂ້ອຍ. ໄດ້ມາແລ້ວພີ່ນ້ອງ ມັນບໍ່ມີແລ້ວພີ່ນ້ອງເອີຍ ມັນຫ່າງມັນນີ້ ຍັງໜ້ອຍດຽວ ມັນຫ່າງ ເສຍຂອງໝົດພີ່ນ້ອງເອີຍ. ໂອ້ ນີ້ຫົວໜ້າ ໜ້ອຍໜຶ່ງພີ່ນ້ອງ ມາຊີມເບິ່ງ ມາຊີມເບິ່ງ ວ່າມັນຊິເປັນຈັ່ງໃດ. ນ້ຳເຜິ້ງຍົວໆ. ໂຄດຫວານເດີພີ່ນ້ອງ ແຊບແຮງພີ່ນ້ອງ. ໄປ ດູກັນ ນີ້ພີ່ນ້ອງ ເຮົາລົງມາໄດ້ ມີແຕ່ນ້ຳພີ່ນ້ອງເອີຍ ເຫຼືອງໆ. ຫວານແຮງພີ່ນ້ອງເອີຍ. ເຮົາຍ່າງມາ ເຮົາວ່າຊິໄປໃສ່ເບັດ ໄປໄລ່ມອງເລີຍຢູ່ຫ້ວຍ ແລ້ວບາດເຮົາພໍ້ຮັງເຜິ້ງ ຮັງເໝັ້ມກ່ອນເນາະ. ຫວານອີ່ຫຼີ. ໄປພີ່ນ້ອງ ເດີນທາງຕໍ່ເຮົາ. ເອົາລະພີ່ນ້ອງ ຕອນນີ້ເຮົາກໍມາຮອດຕາແປນແລ້ວເນາະ ຮອດໝ່ອງເຮົາຊິຫາຢູ່ຫາກິນແລ້ວພີ່ນ້ອງ. ບັນຍາກາດງາມຂະໜາດພີ່ນ້ອງເອີຍ. ຕົກຄ່ອຍເດ້. ນີ້ກາງໄປຈັ່ງໃດ? ກາງຫຼັງໜຶ່ງກ່ອນບໍ່? ເຮົາກໍໃສ່ແລ້ວພີ່ນ້ອງ ເຮົາຢາມມາກໍໄດ້ໂຕໜຶ່ງພີ່ນ້ອງເອີຍ. ນີ້ ເຮົາຢາມມາເນາະ ຫຼັງຈາກເຮົາຢາມມາ ເຮົາໃສ່ແລ້ວປັບ ເຮົາຍ່າງມານີ້ ບໍ່ໄດ້ແມ່ນມາຢາມດອກ ແຄ່ຍ່າງມາຊື່ໆ ພີ່ນ້ອງ ຖືກໂຕໜຶ່ງເນາະ. ກໍລໍລຸ້ນກັນວ່າຊິຖືກຈັກໂຕເນາະ ແຕ່ນີ້ຫາເຮົາໄດ້ກິນເຂົ້າເພນໄປ. ຕອນນີ້ບ່າວເພັດຄົນທຳມາຫາກິນເພິ່ນກຳລັງໄລ່ມອງເນາະ ໄລ່ປາເນາະ ໄລ່ປາເຂົ້າມອງເນາະ. ໂອ້ ໄປທີ່ນັ້ນ ໄປແລ້ວຕົວໜຶ່ງ ລົງໄປເລີຍເນາະ ລົງໄປເລີຍເນາະ. ໄປ ນີ້ພີ່ນ້ອງ ປາເຮັດເຂົ້າຂອງ ໄດ້ເລີຍ ໄປດີໆ ນີ້ ເອົາ ເຮັດເຂົ້າຂອງ ໄປຕົວໜຶ່ງ ສ່ຳນີ້ຊິແມ່ນຫາຈັກຕົວ ຈັ່ງໃດ ຍັງບໍ່ເຫັນບໍ່? ບໍ່ເຫັນແລ້ວນ້ຳຂຸ່ນ ໄປຢາມໄປ. ນີ້ສິ ເອົາແມ່ ແມ່ ຖືກແລ້ວ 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 ນີ້ ເຮັດຈັ່ງໃດເດ້ ຊິມາຈັບນີ້ ຈັບສອງມືຕິ ໄປຈັບມືດຽວ ຢູ່ຕົວໜຶ່ງພີ່ນ້ອງເອີຍ ມຸດ. ຕາຍ ຮະ ຖືກບໍ່? ຮະ ສ່ວນກົ້ນນະຕິ ນີ້ຖືກແລ້ວ ມັນຊິຂອງຟ້າອັນຕິມັນ ເບິ່ງເພິ່ນຍັດໃສ່ພີ່ນ້ອງ. ໄປ ຢາມຕໍ່ໄປພີ່ນ້ອງ ຫຼັງຈາກເຊຟໄທເພິ່ນປົດບໍ່ໄດ້ອີກຢ່າງນີ້ ເຮົາກໍປົດ ເຮົາກໍປົດແທນ ເປັນໃດ ເປັນໃດ ຕ່ຳບໍ່? ຄ່ອຍໆເດີ ຖືກບໍ່? ຖືກບໍ່? ກໍໄມ້ກໍປົດໄປແລ້ວກໍປະມັນ ໄປ ເອົາມັນຄັກໆເລີຍ ດອກເຕີ. ຖືກບໍ່? ບໍ່ຖືກ ບໍ່ຖືກ ເອົາເບິ່ງໝ່ອງເກົ່າເຮົາອີກນີ້ ໝ່ອງນີ້ ຖືກບໍ່ໝ່ອງນີ້? ດູດີໆເບິ່ງ ບໍ່ຖືກ ຂ້າງໜ້ານີ້ ບໍ່ຖືກ ບໍ່ຖືກ. ແລ້ວພີ່ນ້ອງ ເຮົາກໍຢາມມອງລ່າງນີ້ແລ້ວ ແລ້ວພີ່ນ້ອງ ໄລ່ປາຈັກໂຕວະ? ສີ່ ສີ່ໂຕພີ່ນ້ອງ ປາຂາວສີ່ໂຕ. ແລ້ວເຮົາພະຍາຍາມມອງຫຼັງລຸ່ມພຸ້ນ ບັດນີ້ພີ່ນ້ອງ ເຮົາໃສ່ແລ້ວເນາະ ແລ້ວເຮົາໄລ່ໄດ້ເທື່ອໜຶ່ງ ໄປລຸຍກັນເລີຍພີ່ນ້ອງ ໄປ. ອີກຫົວລູກ ຫັ້ນເດ ຮຽບຮ້ອຍ ໜຶ່ງ ນັບແຕ້ມ ນັບແຕ້ມ ໜຶ່ງແຕ້ມ ເອົາ ນັບໃຫ້ແກ່ງຂຶ້ນໂຄກເລີຍຕິ ໄປຊິຍໍ ໂອ້ຍ ຖອນຫຼັກ ຖອນ ອຶບຈ້າ ໄປ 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 ຢູ່ໃນປ່າໃຫຍ່ລະ ກໍໄວ້ແລ້ວກະ ໂອ້ ຍາມຢູ່ ກໍຫັ້ນແຫຼະ ຊຸບລົງຫັ້ນແຫຼະ ໄປ ຈະຊິຍົກຂຶ້ນສູງຫຼາຍ. ໂອ້ຍ ຈັ່ງເບິ່ງຄືກັນເດ້ ລະວັງເຫະ ມອງຂາດເດີ ຖືກຫີນ ພະຍາຍາມດຶງເຂົ້າມາອີກ. ໂອ້ ຂາວໆ ໃບຕອງ ໃນຫ້ອງນ້ຳຕານີ້ ປາບໍ່? ລ່າງນີ້ຄືຊິຖືກແຕ່ໂຕດຽວພີ່ນ້ອງເອີຍ. ໄມ່ຖືກ ໄມ່ຖືກ ລ່າງນີ້. ດຽວພີ່ນ້ອງ ຕອນນີ້ເຮົາກຳລັງຊິເຮັດກິນ ກິນເຂົ້າເນາະພີ່ນ້ອງ ນີ້ ນີ້ ປາໄດ້ຈັກໂຕວະ ສອງ ສີ່ ຫົກ ເຈັດໂຕ ໂອ້ ໄດ້ເຈັດໂຕພີ່ນ້ອງ. ໄປ ໄປເຮັດກິນກັນ. ຕອນນີ້ນະຄັບ ເຮັດອະໄລ ກິນເລີຍມັນ ອຽງເລີຍ ປອດມັນ. ປາໃຫຍ່ເນາະ. ໃສ່ແລ້ວອັນນີ້ຈ້ະ ເກືອເນາະ. ນີ້ກໍຄື ມາເຮັດແດ່ເນາະ. ເຮົາຈະທຳອາຫານ ເຮັດເຂົ້າໃນມັນແດ່ຕິ ເຂົ້າໃນໄສ້ມັນ ມັນຈັ່ງນົວໆ. ສ່ຳນີ້ກໍນົວແລ້ວ. ມາ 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 ພີ່ນ້ອງ ກິນເຂົ້າ ກິນເຂົ້າຢູ່ປ່າ ພີ່ນ້ອງເອີຍ. ນີ້ ຍຳມາ ນີ້ ປີ້ງປາ ພີ່ນ້ອງ ອາຫານປ່າບ້ານເຮົາ. ມາ ມາ ຄືແຫ້ງ 12 ໂມງເຄິ່ງ. ເອົາ ກິນເຂົ້າ ປາຍັງເອົາໄປສູດເລີຍເນາະ. ແມ່ນບໍ່? ໄປສູດ. ພີ່ນ້ອງເອີຍ ປີ້ງປາແຊບໆ ພີ່ນ້ອງ ອາຫານປ່າບ້ານເຮົາ. ທັງໝົດບໍ່? ທຳມະດາເລີຍ. ແຊບບໍ່? ເອີ ຢາກກິນເຂົ້າແຫ້ງໆນີ້ແຫຼະ ແຊບເບິດ. ພໍກິນ. ອີ່ຫຍັງ ກິນຫຍັງ? ຕຳ ປີ້ງປານ້ອຍ ແມ່ນສອນ ກິນໄດ້ຕົວໃຫຍ່ ຕາມມາຫາ ແລ້ວຈັ່ງບໍ່ກິນ. ປີ້ງປາແຊບໆ ພີ່ນ້ອງ ເຂົ້າປ່າບ້ານເຮົາຊ່ຳນີ້ແຫຼະພີ່ນ້ອງເອີຍ ບ້ານເຮົາມັນກໍຊ່ຳບ້ານເຮົາແຫຼະພີ່ນ້ອງ ກໍຍັງມາກມາຍ ຊ່ຳນີ້ກໍແຊບແລ້ວ. ມາຊ້າແຕ່ບຸງກຸງເທບ ກິນເຂົ້າຢູ່ປ່າ. ຕໍ່ໃຫ້ມີເງິນມີທອງກໍຫາກິນແບບນີ້ບໍ່ໄດ້ພີ່ນ້ອງ ມັນຫາກິນຍາກ ຈະຊື້ບໍ່ໄດ້. ໂອ້ ແຊບເນາະ ເອົາເລີຍ. ຢາກໃຫ້ມາກິນເຂົ້າປ່າ. ໃຫ້ເງິນ. ມັນຊື້ບໍ່ໄດ້ເລີຍ. ສະບາຍດີພີ່ນ້ອງອີກເທື່ອໜຶ່ງເນາະ. ເຮົາກໍຕອນນີ້ເຮົາກິນເຂົ້າກິນນ້ຳແລ້ວແລ້ວພີ່ນ້ອງ ເຮົາກໍຊິຕຽມໄປຢາມມອງຕໍ່ ແລ້ວກໍຊິເລາະເມືອເລີຍບັດນີ້ ໄລ່ມອງແຕ່ລະວັງເມືອເລີຍ. ເປັນຈັ່ງໃດກໍຢ່າລືມຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ເນາະ. ບາຍບາຍພີ່ນ້ອງ ເຈີກັນໃໝ່ໃນຄລິບໜ້າ.